ຢູ່ນີ້ກໍມີຮ້ານຂາຍຊິມ ມີທະນາຄານ ມີຫຼາຍໆຢ່າງ ຕັ້ງໃໝ່ເນາະ ໂຮງງານກັ່ນຫຼອມວັດຖຸມີຄ່າສາກົນ. ຜູ້ສຸຄົນ ຕອນນີ້ເຮົາຢູ່ແຖວເສັ້ນທາງຂົວມິດຕະພາບ ໄດ້ມາວຽກທາງນີ້ເນາະທຸກຄົນ. ຕອນນີ້ເວລາ 2 ໂມງທຸກຄົນ 2 ໂມງທ່ຽງໆ. ໄດ້ມາທາງນີ້ກໍເລີຍຊິພາທຸກຄົນເຂົ້າໄປເບິ່ງບັນຍາກາດຢູ່ທີ່ຂົວມິດຕະພາບ ຂົວມິດຕະພາບລາວໄທ ແລ້ວກໍຊິພາທຸກຄົນກັບທາງດົງໂພສີ. ໂຮງແຮມ ST ເວກາສ ເປັນຄາສິໂນເນາະ ຂວາມືເຮົາ. ບໍ່ໄດ້ເຂົ້າມາທີ່ດ່ານຂົວມິດຕະພາບດົນລະ. ດຽວຊິພາທຸກຄົນເຂົ້າໄປແວ່ເບິ່ງເລີຍ. ໂອ້ ຢູ່ນີ້ມີອາເມຊອນມາເປີດໃໝ່. ງາມເວີຍ. ດຽວເຂົ້າໄປເບິ່ງບັນຍາກາດທີ່ຂົວມິດຕະພາບກັນທຸກຄົນ ວ່າມີຄົນລາວຄົນໄທເດີນທາງຂ້າມດ່ານຫຼາຍບໍ່ມື້ນີ້ ແລ້ວກໍເບິ່ງການປ່ຽນແປງຢູ່ໃນຂົວມິດຕະພາບເນາະ. ການກໍ່ສ້າງຫຼາຍໆຢ່າງອ້ອມແອ້ມໃນເຂດນີ້ທຸກຄົນ. ມາຈາກຫ້ອງເຮົາກໍປະມານ 20 ກິໂລ 18 ກິໂລເນາະ ຈາກໂນນສະຫວ່າງມານີ້. ອໍ ມັນລົດເຕັມເລີຍ. ລົດຈັກຝາກຢູ່ນີ້ກະ ລົດຈັກກໍສາມາດຝາກຄ້າງຄືນໄດ້ເນາະ. ດຽວພາທຸກຄົນຂີ່ລົດເລາະເບິ່ງຄ່າວໆ. ດຽວເອົາໂທລະສັບໄວ້ກ່ອນ. ຄັນມີລູກຄ້າກໍຊິຮັບເມືອເລີຍ. ບໍ່ຄ່ອຍໄດ້ແລ່ນລົດປານໃດຊ່ວງນີ້ກໍ. ມື້ນີ້ບັງເອີນບໍ່ມີລູກຄ້າຢູ່ຮ້ານຈັກດີ້ ໄດ້ອໍເດີມາສົ່ງຢູ່ນີ້ ແສນປາຍເນາະ 114,000 ມາຈາກອາມອນ ໄລຍະທາງ 20 ກິໂລ. ກໍເລີຍພາທຸກຄົນອອກມາເລີຍ ໄປເບິ່ງບັນຍາກາດກັນ ຂົວມິດຕະພາບທຸກຄົນ. ໂອ້ ຄົນຫຼາຍເດ້ມື້ນີ້ ລົດຈອດແຖວນີ້ທາງໜ້າເຕັມເລີຍ. ດຽວຂີ່ໄປອອກເລາະທາງນີ້ເນາະ. ໂອ້ ຄົນເຕັມເລີຍໜ້າດ່ານ ຫຼາຍເຕີບ. ບັນຍາກາດ ຖືວ່າເປັນວັນເສົາວັນທິດເນາະ ຄົນຂ້າມໄປຂ້າມມາກໍຊິຫຼາຍມື້ນີ້. ຢູ່ນີ້ກໍມີຮ້ານຂາຍຊິມ ມີທະນາຄານ ມີຫຼາຍໆຢ່າງມາເປີດນະ. ຢູ່ນີ້ກໍຂາຍເຄື່ອງທີ່ລະລຶກ ມີເບຍ ມີຫຍັງ. ກໍຊິປະມານນີ້ທຸກຄົນ ຢູ່ທີ່ບັນຍາກາດທີ່ດ່ານເນາະ. ເຮົາກໍຊິອອກໄປຕໍ່ລະ ພາທຸກຄົນເລາະເບິ່ງທາງອອກໄປທາງດົງໂພສີ. ບັນຍາກາດ ຜູ້ເດີນທາງໄປ ຜູ້ເດີນທາງມາ ຂ້າມໄປລາວໄປໄທ. ປັດຈຸບັນນີ້ກະນັກທ່ອງທ່ຽວໄທກະຖືວ່າອັນດັບໜຶ່ງທີ່ເຂົ້າມາທ່ຽວຢູ່ລາວ. ເມືອງເຟືອງນີ້ ເມືອງເຟືອງກັບວັງວຽງນີ້ແທບວ່າເປັນຂາປະຈຳເລີຍເນາະ. ສ່ວນຫຼາຍຄົນໄທມັກໄປທ່ຽວເມືອງເຟືອງຫຼາຍ. ວັງວຽງກະຫຼາຍຄືກັນ ແຕ່ວ່າເຫັນເຂົາເຈົ້າ ພວກເຂົາເຈົ້າມາທ່ຽວ ພວກອອນລາຍ ສ່ວນຫຼາຍເຂົາເຈົ້າມາທ່ຽວເມືອງເຟືອງ ມັກມານອນແພ. ອ້າວ ບັດນີ້ກະຊິພາທຸກຄົນອອກໄປທາງດົງໂພສີເບິ່ງທາງເມືອເນາະ. ບັນຍາກາດແຖວໜ້າດ່ານສາກົນ ໜ້າດ່ານສິນຄ້າສາກົນທ່ານາແລ້ງ. ບ່ອນນີ້ກໍເປັນຖະໜົນທ່າເດື່ອທຸກຄົນ. ມື້ນີ້ວັນອາທິດ ຫຼາຍໆຄົນກໍຊິອອກໄປພຸ້ນແຫຼະເນາະ ທາງວັດຄວາຍແດງ ແລ້ວກໍໄປທາງທ່າເດື່ອ ຂ້າມໄປໄຫວ້ພະທາດຫຼ້າໜອງ ພະທາດທີ່ຈົມຢູ່ກາງນ້ຳຂອງເນາະທຸກຄົນ. ດົງໂພສີ ໂອ້ ຊ້າຍມືນີ້ກໍມີໂຄງການ ເຂົາເຈົ້າຊິກໍ່ສ້າງຫຍັງອີກ ຕະຫຼາດບໍ? ໜ້າຈະແມ່ນຕະຫຼາດທຸກຄົນ. ນີ້ເນາະ ກໍຊິພາທຸກຄົນລ້ຽວຊ້າຍເຂົ້າທາງນີ້ທຸກຄົນ ເປັນທາງເຂົ້າດ່ານສາກົນ ດ່ານສິນຄ້າສາກົນ. ຂຶ້ນໄປເທິງອີກປະມານ 200 ແມັດ ກໍຊິເປັນທາງຕັດເຂົ້າໄປທາງ 450 ປີ. ບັນຍາກາດເຂດດົງໂພສີ. ກໍຊິມີແຕ່ລົດຂົນສິນຄ້າເນາະ ເຂົ້າມາທາງນີ້ ລົດຂົນນ້ຳມັນ ທີ່ອອກມາຈາກດ່ານ ເຂົາເຈົ້າໄປສົ່ງນ້ຳມັນແລ້ວ ແລ້ວເຂົາຈະກັບເຂົ້າມາດ່ານ ເພື່ອໄປສະແຕັມ ຫຼືວ່າສົ່ງ GPS ຕິດລົດຄືນ ແລ້ວກໍກັບຝັ່ງໄທ. ເຂດນີ້ກໍການປ່ຽນແປງກໍຍັງບໍ່ທັນຫຼາຍ. ລົດໄຟເນາະ ຫຼືວ່າຂົວລົດໄຟ ຂ້າມມາຈາກໄທເຂົ້າສູ່ສາງສິນຄ້າທ່ານາແລ້ງ. ສຳລັບເດືອນນີ້ກໍຊິພະຍາຍາມພາທຸກຄົນໄດ້ໄປຫຼາຍໆບ່ອນ ຫຼາຍໆມຸມທຸກຄົນ ໄປຊິໃກ້ໆແດ່ ສຳລັບເດືອນນີ້ກະ ເພາະວ່າຄລິບກະຂຶ້ນຟີດແດ່ໜ້ອຍໜຶ່ງ ກະມີກຳລັງໃຈຂຶ້ນແດ່ໜ້ອຍໜຶ່ງເນາະ ເວລາຄລິບຍອດວິວມັນຂຶ້ນ. ກະຢ່າລືມເດີທຸກຄົນ ກົດໄລ ກົດຕິດຕາມເນາະ. ມີທັງເຂົ້າໜ້າດ່ານ ມີທັງຮ້ານເບຍ ຮ້ານເຂົ້າປຽກ ມີຫຼາຍຢ່າງ. ໂອເຄ ເຂດນີ້ກໍຊິມີແຕ່ລົດບັນທຸກທຸກຄົນ. ຂວາມືນີ້ກໍເປັນກອງຄຸ້ມຄອງພາຫະນະຂອງກະຊວງໂຍທາ. ພຸ້ນທຸກຄົນ ທາງໜ້າຈະມີແຕ່ອອບຟິດເນາະ ອອບຟິດກ່ຽວກັບບໍລິສັດຊິບປິງ ສາງສິນຄ້າຕ່າງໆ. ດິນໃນເຂດນີ້ເນາະ ດົງໂພສີ ເຂດເມືອງນ້ອຍຂຶ້ນມາ ຖືວ່າມີໃບແຈ້ງການອອກມາເນາະ ບາງເຂດກໍບໍ່ໃຫ້ຊື້ໃຫ້ຂາຍ ຖືວ່າຕິດຢູ່ໃນໂຄງການພັດທະນາ ໃນແຜນຂອງທາງພາກລັດເນາະທຸກຄົນ ຖືວ່າຈະມີການໃຫ້ຄ່າຊົດເຊີຍ ແຕ່ວ່າບໍ່ຮູ້ວ່າເຂົາເຈົ້າຈະເຮັດໂຄງການຫຍັງແດ່ເນາະ ແຕ່ວ່າສ່ວນໃຫຍ່ມັນກໍຊິເປັນໂຄງການໂລຈິສຕິກ ແລ້ວກໍເປັນແບບອະສັງຫາ ຫຼາຍໆຢ່າງນີ້ແຫຼະໃນເຂດນີ້ ເພາະວ່າມັນໃກ້ກັບສາງສິນຄ້າທ່ານາແລ້ງ ທ່າບົກທ່ານາແລ້ງ. ຢູ່ໃນເຂດນີ້ກໍຊິມີສຳນັກງານຂອງລັດ ກໍມີຫ້ອງການກະສິກຳເນາະ ກະສິກຳ ແລ້ວກະສື່ສານນີ້ລະ. ແຕ່ຄົນກໍບໍ່ທັນຢູ່ຫຼາຍ ຕາມແຄມທາງຍັງບໍ່ທັນເປັນແບບຊຸມຊົນເສດຖະກິດປານໃດໃນເຂດນີ້ ເພາະວ່າຄົນທາງໃນຍັງບໍ່ໜາແໜ້ນ ແລະຫຼັງຈາກມີການແຈ້ງການແລ້ວ ເຂົາເຈົ້າກໍບໍ່ໄດ້ຊື້ໄດ້ຂາຍດິນໃນເຂດນີ້ ກະຖືວ່າເຂດນີ້ກະ ມັນກະຢາກຢຸດສະງັກເນາະ ຂອງການກໍ່ສ້າງຫຼາຍໆຢ່າງ ເພາະວ່າບາງຄົນເຂົາເຈົ້າກໍບໍ່ກ້າມາຊື້ດິນໃນເຂດນີ້ ເຂົາເຈົ້າກໍຢ້ານຖືກໂຄງການ. ດົງໂພສີ. ຄືເຮົາເຫັນນີ້ ຮ້ານຄ້າກໍບໍ່ຫຼາຍປານໃດໃນເຂດນີ້ ແຕ່ວ່າມື້ນີ້ກໍເປັນວັນທິດແດ່ ຫຼາຍໆຮ້ານກໍປິດ. ໄປອີກ ຈັກໜ່ອຍທຸກຄົນ ປະມານ 2 ກິໂລຈາກນີ້ໄປກໍຊິມີໂຮງງານ ໂຮງງານຜະລິດຢາເນາະ ຜະລິດເຄື່ອງສຳອາງຕ່າງໆ ທີ່ກຳລັງຕັ້ງ. ນີ້ກໍກົມຄວບຄຸມຄວາມຖີ່ວິທະຍຸສື່ສານ. ທ້າຍລົດໃຫຍ່. ປັດຈຸບັນນີ້ການຂາຍລົດໃຫຍ່ເນາະ ຂາຍລົດໃຫຍ່ເພິ່ນກະກຳນົດໃຫ້ຜູ້ທີ່ຈະເປີດເປັນວິສາຫະກິດກະຕ້ອງມີທຶນຈົດທະບຽນຢູ່ 50 ຕື້ເນາະທຸກຄົນ 50 ຕື້ ເພື່ອປ້ອງກັນການຄ້າຂາຍທີ່ວ່າບໍ່ຖືກກົດໝາຍ ແລ້ວກະການຮັບປະກັນສິນຄ້າທີ່ຂາຍໄປ. ຖືວ່າຜ່ານມາກະຫຼາຍໆຄົນທີ່ຄ້າລົດກະມີເງິນຫຼາຍເນາະ ຫຼາຍຄົນ. ປັດຈຸບັນນີ້ຖ້າຜູ້ໃດມີເງິນບໍ່ໜາອີ່ຫຼີກະຖືວ່າຕັ້ງເປັນຮ້ານຂາຍລົດບໍ່ໄດ້ ແຕ່ກະຊື້ຂາຍແບບນາຍໜ້າກະຍັງໄດ້ຢູ່ເນາະທຸກຄົນ ແຕ່ກະຍາກຂຶ້ນ ເພາະວ່າເຂົາເຈົ້າກະມີລະບົບໃຫ້ໂອນເງິນຜ່ານທະນາຄານ ເວລາຊື້ເວລາຂາຍ ກ່ອນຊິເຮັດໃບຊື້ຂາຍ ຫຼືວ່າອອກໜັງສືລົດ ໂອນລົດອີ່ຫຍັງ ເຂົາເຈົ້າຖ້າບໍ່ມີໃບຊື້ຂາຍໃນການໂອນຈາກທະນາຄານ ກະທາງໂຍທາເຂົາເຈົ້າກະບໍ່ເຮັດໃບໂອນກຳມະສິດ ຫຼືວ່າປ່ຽນປ້າຍປ່ຽນຫຍັງໃຫ້. ຈາກເຫັນຢູ່ໃນໂລກອອນລາຍທີ່ເຂົາເຈົ້າແຊກັນເນາະ. ທຸກຄົນ ຍັງບັນທຶກໄດ້ບໍ່ຫຼາຍ ດຽວພາທຸກຄົນມາເບິ່ງບ່ອນອັນນີ້ ທີ່ເຂົາເຈົ້າຕັ້ງໂຮງງານຢາໃໝ່. ພາທຸກຄົນເລັງເອົາໄວ້. ທາງຂວາມືຂອງເຮົານີ້ ຖືວ່າເປັນສຳນັກງານທີ່ເຂົາເຈົ້າຕັ້ງໃໝ່ເນາະ ໂຮງງານກັ່ນຫຼອມວັດຖຸມີຄ່າສາກົນ ໃຫຍ່ເນາະ ໂຮງງານກັ່ນຫຼອມວັດຖຸມີຄ່າສາກົນ. ຢູ່ທາງມາດົງໂພສີເດີທຸກຄົນ ສຳລັບບ່ອນນີ້. ໂອ້ ບ່ອນນີ້ມີຟຸດບາດຄັກແນ່ ແຕ່ວ່າຕົ້ນໄມ້ຄົງຍື່ນອອກມາຫຼາຍ. ທຸກຄົນ ກໍຊິມີຢູ່ປະມານນີ້ເດີ ສຳລັບໃນຄລິບນີ້ເນາະ ກໍຊິຖ່າຍໃຫ້ທຸກຄົນເບິ່ງຢູ່ປະມານນີ້. ຖ້າຜູ້ໃດມັກຄລິບນີ້ກໍຢ່າລືມກົດໄລກົດແຊເນາະ ເພື່ອເປັນກຳລັງໃຈໃຫ້ກັນ. ມື້ນີ້ກໍມາເຂດນີ້ກໍເປັນອີກມຸມໜຶ່ງຂອງວຽງຈັນ ທີ່ໄດ້ພາທຸກຄົນມາເບິ່ງ.